ທຳບໍ່ໄດ້ບໍ່ ຕອນນີ້ນະ? ຕອນແລກໆວ່າຊິອົດບໍ່ໄດ້ແລ້ວ ມື້ໜຶ່ງກໍວ່າຊິບໍ່ໄດ້ ຕາຍແລ້ວວ່າ. ອົດຄິດຮອດເອົາຕິ ອົດຄິດຮອດນະ ອົດບໍ່ໄດ້. ອົດເຂົ້າມາຈັກມື້ທີ່ ຫຼັງຈາກທີ່ວ່າ ອົດເຂົ້າມາໄດ້ 2 ອາທິດພຸ້ນບໍ່ຈັກ 2 ອາທິດ ບໍ່ຢາກກິນຮອດເຂົ້າ. ໂດຍໆ ຖ້າປານນີ້ ຖ້າປານນີ້. ໃນປັດຈຸບັນນີ້ມີຄົນໃໝ່ແລ້ວບໍ່ເຈົ້າ? ຍັງບໍ່ມີໃຜ. ຍັງບໍ່ມີ. ຄິດຢາກມີຢູ່ບໍ່? ຄິດຢາກມີຢູ່ ຫາກບໍ່ມີຜູ້ມາຈີບ. ມີຜູ້ຈີບນີ້ກໍຊິຈີບບໍ່? ເອີ ຊິຈີບ ຄັນມີຜູ້ຈີບ. ເອົາ ສົມມຸດວ່າຄົນປະມານລຸ້ນໃດເນາະ ເຈົ້າຊິຈີບປະມານ? ເຖົ້າກໍເອົານະ. ເຖົ້າກໍເອົາບໍ່? ແມ່ນ. 50 60 ກໍເອົາ. ເອົາ. 70 ເດ້? 70 ກໍເອົາ. 80 ເອົາ 80 80 ກໍເອົາ. ໂອ້ 80 ກໍເອົາ. ເອີ ໃນອະນາຄົດນີ້ວາງຢາກທຳທຸລະກິດຫຍັງອະ? ຖ້າມີແຟນເຖົ້າແລ້ວ ສົມມຸດວ່າມີແຟນມີອາຍຸແລ້ວ ໃນອະນາຄົດເຈົ້າ. ເອີ ມີແຟນເຖົ້ານະ. ໂດຍ ຢາກທຳທຸລະກິດຫຍັງ? ຢາກຄ້າຂາຍບໍ່ ຫຼືວ່າຢາກເຮັດສວນ ປະມານນີ້? ຢູ່ນຳໄຮ່ນຳນາແຫຼະ. ໂອ້ ລ້ຽງງົວລ້ຽງຄວາຍໄປນະ. ໂອ້ ຢາກຈະເອົາມາແຫຼະ ຢາກເອົາມາຢູ່ນຳໄຮ່ນຳນາ ລ້ຽງງົວລ້ຽງຄວາຍ. ມີໝູ່ປ່າກໍເອົາແຫຼະ. ໂດຍ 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 ໂດຍ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ຫຼືວ່າຊິພີ່ນ້ອງທາງຝັ່ງໄທ ຫຼືວ່າທາງຝັ່ງລາວ ພໍ່ແມ່ພີ່ນ້ອງໃນຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບພໍ່ນ້ອງຄູນາບ້ານເຮົາອີກແລ້ວ ພໍ່ແມ່ພີ່ນ້ອງເອີຍ. ໂດຍກັບມາພົບມາພໍ້ກັນອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງ ເຕີມພະລັງທຸກຄັ້ງທີ່ພໍ່ນ້ອງຄູນາມາຖ່າຍຄລິບ. ກ່ອນອື່ນພໍ່ຄູນາກໍຂໍກາບພໍ່ແມ່ພີ່ນ້ອງຝາກກົດໄລ ກົດແຊ ກົດຕິດຕາມ ກົດຊັບສະໄຄຣບໃຫ້ພໍ່ຄູນານຳແດ່ເດີທຸກຄົນເອີຍ ເພື່ອໃຫ້ພໍ່ຄູນາໄດ້ມີກຳລັງແຮງໃຈທຳຄລິບຕໍ່ໄປອີກເນາະ. ໂດຍເປີດຄລິບມາໃນມື້ນີ້ ພໍ່ແມ່ພີ່ນ້ອງເອີຍ ພໍ່ນ້ອງນາກໍເດີນທາງມາຫາສາວໂສດອີກຄົນໜຶ່ງ ແມ່ໃຫຍ່ມົນຄົນໂຕໃຫຍ່ ພໍ່ແມ່ພີ່ນ້ອງເອີຍເນາະ. ໂດຍຕອນນີ້ກໍມາຮອດຈອດເຖິງຖຽງໄຮ່ຖຽງນາ ຫຼືວ່າເຮືອນຊານເພິ່ນແລ້ວເປັນທີ່ລຽບຮ້ອຍ ພໍ່ແມ່ພີ່ນ້ອງເອີຍ. ກໍຊິໄດ້ເຂົ້າໄປໂອ້ໄປລົມ ຫຼືວ່າໄປຖາມເລື່ອງຫົວໃຈ ເລື່ອງຄວາມຮັກຂອງເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ຫຼັງຈາກທີ່ເພິ່ນເລີກລາກັບແຟນມາ ພໍ່ແມ່ພີ່ນ້ອງເອີຍ ກໍເປັນສາວໂສດ ພໍ່ແມ່ພີ່ນ້ອງ ມາຫຼາຍເດືອນ ຫຼືວ່າຫຼາຍມື້ເນາະ. ໂດຍຕອນນີ້ກໍພໍ່ນ້ອງຄູນາກໍເຄີຍມາຖ່າຍທຳອັບເດດເພິ່ນໄປຄັ້ງໜຶ່ງແລ້ວ ພໍ່ແມ່ພີ່ນ້ອງ. ອັນນີ້ກໍມາເປັນຄັ້ງທີສອງ ພໍ່ແມ່ພີ່ນ້ອງເອີຍເນາະ. ໂດຍໄປຕິດຕາມຮັບຊົມພ້ອມໆກັນ ພໍ່ແມ່ພີ່ນ້ອງ ບໍ່ຕ້ອງເວົ້າຫຼາຍເນາະ ເວົ້າໄປຫຼາຍມັນກໍຍາວກະຍືດ ພໍ່ແມ່ພີ່ນ້ອງເອີຍ. ປືດພຸ່ມໄມ້ຄວາມເວົ້າຜາດແຮງຫຼາຍ ພໍ່ແມ່ພີ່ນ້ອງ. ປະ ພໍ່ແມ່ພີ່ນ້ອງໄປຕິດຕາມຮັບຊົມ ຫຼືວ່າໄປສອບຖາມເລື່ອງຫົວໃຈຂອງເພິ່ນ ພໍ່ແມ່ພີ່ນ້ອງເນາະ. ໂດຍ ສະບາຍດີ. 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 ແມ່ໃຫຍ່ມົນຄົນສວຍເນາະ ວ່າຊັ້ນຊະ. ນີ້ກໍສວຍວັນສວຍຄືນແລ້ວເບິ່ງ. ແລ້ວລຳໄຮ່ລຳນາແລ້ວບໍ່? ບໍ່ ບໍ່ໄດ້ລຳ. ບໍ່ໄດ້ດຳບໍ່? ເອີ. ເຮັດໄດ້ເອົາຊະ. ຫວ່ານເອົາ. ໂອ້ ຫວ່ານ. ງາມໄດ໋ປານນີ້ເນາະ. ເອີ. ງາມຢູ່. ງາມຢູ່. ມີແຕ່ນອນເບິ່ງແຍງເບິ່ງເຂົ້າເນາະ. ເອີ. ໃຜຈະໄຖໃຫ້? ໂອ້ຍ ຈ້າງເອົາ. ໂອ້ ບໍ່ມີຜູ້ໄຖ. ເອີ ບໍ່ມີຜູ້ໄຖ. ບໍ່ມີຜູ້ໄຖ. ຄົນທີ່ເຄີຍໄຖເພິ່ນກໍບໍ່ຢູ່ແລ້ວເນາະ. ເອີ ຄົນທີ່ເຄີຍໄຖເພິ່ນກໍບໍ່ຢູ່ແລ້ວ. ໂດຍ ໂດຍ ເປັນຈັ່ງໃດ ຍັງຄິດຮອດຄິດເຖິງເພິ່ນຢູ່ບໍ່? ກໍບໍ່ຄິດປານໃດ ມັນຫຶງເລີຍ. ໂອ້ ຫຶງແລ້ວບໍ່ຄິດປານໃດເນາະ. ເອີ. ແຕ່ຍັງໃໝ່ເພິ່ນບໍ່ເວົ້າແລ້ວ ທຳໃຈໄດ້ ຄັນໄຮ່ຄັນນາກໍໄຫ້ແລ້ວ. ໂອ້ ທຳໃຈໄດ້ແລ້ວບໍ່ບັດນີ້? ດຽວນີ້ໄຄແດ່. ອໍ. ພໍອົດໄດ້. ໂອ້ ຕອນແລກໆນະ ຄິດວ່າຊິທຳບໍ່ໄດ້ບໍ່ ຕອນນີ້ນະ? ຕອນແລກໆວ່າຊິອົດບໍ່ໄດ້ແລ້ວ ມື້ໜຶ່ງກໍວ່າຊິບໍ່ໄດ້ ຕາຍແລ້ວວ່າ. ອົດຄິດຮອດເອົາຕິ ອົດຄິດຮອດນະ ອົດບໍ່ໄດ້. ອົດເຂົ້າມາຈັກມື້ທີ່ ຫຼັງຈາກທີ່ວ່າ ອົດເຂົ້າມາໄດ້ 2 ອາທິດພຸ້ນບໍ່ຈັກ 2 ອາທິດ ບໍ່ຢາກກິນຮອດເຂົ້າ. ເອີ. ອໍ ຄິດຄຽດໃນໃຈ ຫຼືວ່າຄິດຮອດ? ຄຽດນຳໃຈແຫຼະ ຄຽດໝູ່ຖິ້ມ. ໂອ້ ຄຽດໃນໃຈ. ເອີ. ຄິດຮອດນຳເນາະ. ຄິດຮອດກໍແມ່ນ ຄຽດກໍແມ່ນ. ໂອ້ ຄິດຮອດ ຄິດແມ່ນ ຄຽດກໍແມ່ນ. ເອີ ຄຽດໃນໃຈເນາະ. ຄຽດໃນໃຈແຫຼະ ເອົາກັນມາແຕ່ອາຍຸ 16 ປີພຸ້ນ. ໂອ້ ໂດຍ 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 ນີ້ 16 ປີ. ເອີ. ກໍມາຫ່າງບາດດຽວເນາະ. ມາຫ່າງບາດດຽວ. ຫຼັງຈາກທີ່ເພິ່ນຫ່າງນີ້ ຫ່າງແບບໃດ? ເພິ່ນກໍ ເພິ່ນຫຼິ້ນກັນ ເຄີຍເຫັນບໍ່? ເຄີຍເພິ່ນຈີບເພິ່ນຫຍັງກັນ ເຄີຍເຫັນບໍ່? ກໍບໍ່ເຄີຍ ມີແຕ່ຜູ້ສາວແຫຼະມານັ່ງເຝົ້າແຕ່ເຊົ້າ ກໍທາງໂປ່ງຈະເມືອ. ມານັ່ງເຝົ້າຢູ່ພີ້ນະ? ເອີ ນັ່ງເຝົ້າຢູ່ຕຽງນີ້ແຫຼະ. ຢູ່ຕຽງ ຢູ່ນາເຈົ້ານີ້? ແມ່ນ. ໂອ້ ໂດຍ ໂດຍ ເຈົ້າກໍບໍ່ໄດ້ສັງເກດບໍ່? ບໍ່ໄດ້ສັງເກດ ວ່າສ່ຽວ. ວ່າສ່ຽວ ມາກໍຫາເຂົ້າຫານ້ຳໃຫ້ກັນກິນ. ແລ້ວກໍ ໂດຍ ມື້ໃໝ່ກໍມາອີກ. ໂດຍ. ລູກແຫ່ຫຼັງຫຶນໆມາອີກແລ້ວ. ກໍບໍ່ຮູ້ວ່າເພິ່ນດິນກັນ. ໂອ້ ເຈົ້າບໍ່ໄດ້ອ່ານເບິ່ງແວວຕາເພິ່ນບໍ່? ອ່ານ ບໍ່ ບໍ່ໄດ້ຫຼຽວເບິ່ງ ມີແຕ່ແມ່ແລ້ວບອກວ່າ ຫຼຽວເບິ່ງແດ່ວ່າ ແສງຕາເຂົາປັກໃສ່ກັນນະວ່າ. ໂອ້ ແມ່ເຈົ້ານະບໍ່? ເອີ ແມ່ຂ້ອຍນະ ລາວເປັນຄົນເຖົ້າ ລາວຮູ້. ໂດຍໆ ແຕ່ເຈົ້ານີ້ບໍ່ໄດ້ສັງເກດ. ເອີ ແຕ່ຂ້ອຍລະບໍ່ໄດ້ສັງເກດເບິ່ງ. ໂດຍໆ ເຂົາວ່າສັງເກດເບິ່ງກໍ ມັນກໍຊິບໍ່ບານປາຍປານນີ້ເນາະ. ເອີ ກໍວ່າສ່ຽວເນາະ. ໂດຍໆ ກໍບໍ່ໄດ້ຄິດຫຍັງມາກມາຍ. ເອີ ບໍ່ໄດ້ຄິດຫຍັງ. ເອີ ກໍວ່າສ່ຽວມາຫຼິ້ນນຳ. ສ່ຽວເປັນສ່ຽວກັນເນາະ. ເອີ ເປັນສ່ຽວກັນ ມັນກໍເລີຍສ່ຽວ. ເອີ ກໍເລີຍເປັນ ບໍ່ແມ່ນສ່ຽວຊະ ສ່ຽວບາດນີ້. ສ່ຽວ. ເອີ ເປັນຈັ່ງໃດຄວາມຮູ້ສຶກ ສ່ຽວເຮັດແບບນີ້ແດ່ນະ ຄວາມຮູ້ສຶກຂອງເຈົ້າ? ຮູ້ສຶກນະ. ໂດຍ ພໍບໍ່ຢາກເຫັນ ບໍ່ຢາກຄົບ ບໍ່ຢາກພໍ້ ແຕ່ເກີດຊາດໃດກໍບໍ່ໃຫ້ຄົບ. ໂດຍໆ ຄັນຈື່ຊາດໄດ້ນັ້ນ ໄປໄກໆກັນເນາະ. ໄປໄກກັນເນາະ. ເອີ ຕ່າງຄົນຕ່າງຢູ່ ຕ່າງຄົນຕ່າງຢູ່. ບໍ່ຢາກຄົບ ໂດຍ ບໍ່ຢາກພໍ້ກັນເລີຍ. ແມ່ນໆ ກໍຄື ກະປັດຈຸບັນທຸກມື້ນີ້ກໍເຫັນເພິ່ນຢູ່ບໍ່? ເຫັນ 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 ວານນີ້ກໍເຫັນ ເຫັນທັງ ເຫັນແຕ່ ເຫັນແຕ່ຜົວ. ໂອ້ ເຫັນແຕ່ຜົວ. ເອີ ເມຍນະຍັງບໍ່ເຫັນ ເມຍນະ ຍັງບໍ່ເຫັນເນາະ. ເອີ ບ້ານໃກ້ກັນນະຫວາ? ເອີ ເຮືອນໃກ້ໆນະ ເອີ ພາກຫຼອນ ໃກ້ກັນເນາະ. ເອີ ເປັນສ່ຽວກັບເຮືອນໃກ້ກັນ. ເອີ ມື້ເພິ່ນໄຫວ້ຂະລອງເວົ້າແລ້ວ ເປັນງຸ່ມເປັນງຸ່ມມາຕຳໃຈແລ້ວ. ເອີ ມື້ເພິ່ນໄຫວ້ຂະລອງໄປແລ້ວ ຮຽບຮ້ອຍແລ້ວ. ເອີ ໂອ້ ໂດຍໆ ໄຫວ້ຂະລອງໄດ້ຮຽບຮ້ອຍ. ເອີ ສຽງປາກຄົນ ໝາຍເຖິງເປັນງຸ່ມນີ້ ມັນຄືຈັ່ງໃດ ຄວາມເຈັບຊ້ຳບໍ່ ຫຼືວ່າຈັ່ງໃດ? ມັນເຈັບມັນຊ້ຳນະ ເປັນຕຳໃຈຕຶ້ມໆ ແລ້ວນ້ຳຕາຄຸຫຶ້ນໆ ນະ. ແໜ້ນແລ້ວເນາະ. ເອີ ແໜ້ນເຂົ້າແລ້ວ. ໂດຍໆ ກໍຄືວ່າເຈົ້ານີ້ມັນມີເສັ້ນວ່າຊັ້ນໆເນາະ. ເອີ ມີເສັ້ນຄົນທີ່ເຮົາເຄີຍຢູ່ກັນມາແມ່ນບໍ່? ເອີ ມັນເປັນຄອບຄົວຂອງເຮົາເນາະ. ເອີ ແມ່ນໆ ຕອນນີ້ໄປໄຫວ້ກັບຜູ້ອື່ນຢູ່ ມັນກໍຄືເວົ້າຫັ້ນແຫຼະ ຄິດຕຳໃຈຄືເຈົ້າວ່າແຫຼະເນາະ. ຕຳໃຈແລ້ວ. ເອີ ໂດຍໆ ຍັງ ເປັນປຸ້ມເປັນໂງນມາແລ້ວ ສຽງປາກຄົນອຶ້ນໆມານະ. ແຕ່ຕອນນີ້ກໍລົດລົງເນາະ ຄວາມຄິດຮອດເນາະ. ເອີ ບາດນີ້ກໍລົດລົງຄວາມຄິດຮອດນະ ກໍບໍ່ປານໃດ ພໍຢູ່ໄດ້ບາດນີ້. ໂອ້ ແຕ່ກີ້ວ່າມື້ໜຶ່ງກໍວ່າຊິຢູ່ບໍ່ໄດ້ເດ້ ຮ້ອງໄຫ້ເບິດມື້ເບິດຄືນເດ້. ໂອ້ ຮ້ອງໄຫ້ຕິ. ເອີ ຄິດຮອດເພິ່ນເນາະ ແຕ່ເພິ່ນກໍບໍ່ສົນ. ບໍ່ສົນ. ບາດໜຶ່ງເພິ່ນກໍບໍ່ຫຼຽວເບິ່ງ ບາດໜຶ່ງເພິ່ນກໍບໍ່ຫຼຽວເບິ່ງ ໄປວຳໆ ໄປວຳໆ ບໍ່ຫຼຽວຫຼັງເລີຍ. ໂດຍໆ ຖ້າປານນີ້ ຖ້າປານນີ້. ເອີ ໃນປັດຈຸບັນນີ້ມີຄົນໃໝ່ແລ້ວບໍ່ເຈົ້າ? ຍັງບໍ່ມີໃຜ. ຍັງບໍ່ມີ. ເອີ ຄິດຢາກມີຢູ່ບໍ່? ຄິດຢາກມີຢູ່ ຫາກບໍ່ມີຜູ້ມາຈີບ. ມີຜູ້ຈີບນີ້ກໍຊິຈີບບໍ່? ເອີ ຊິຈີບ ຄັນມີຜູ້ຈີບ. ເອົາ ສົມມຸດວ່າຄົນປະມານລຸ້ນໃດເນາະ ເຈົ້າຊິຈີບປະມານ? ເຖົ້າກໍເອົານະ. ເຖົ້າກໍເອົາບໍ່? ເອີ ແມ່ນ. 50 60 ກໍເອົາ. ເອົາ. 70 ເດ້? 70 ກໍເອົາ. 80 ເອົາ 80 ອະ. 80 ກໍເອົາ. ໂອ້ 80 ກໍເອົາ. ເອີ ໃນອະນາຄົດນີ້ວາງຢາກທຳທຸລະກິດຫຍັງອະ? ຖ້າມີແຟນເຖົ້າແລ້ວ ສົມມຸດວ່າມີແຟນມີອາຍຸແລ້ວ ໃນອະນາຄົດເຈົ້າອະ. ເອີ ມີແຟນເຖົ້ານະ. ໂດຍ ຢາກທຳທຸລະກິດຫຍັງ? ຢາກຄ້າຂາຍບໍ່ ຫຼືວ່າຢາກເຮັດສວນ ປະມານນີ້? ຢູ່ນຳໄຮ່ນຳນາແຫຼະ. ໂອ້ ລ້ຽງງົວລ້ຽງຄວາຍໄປນະ. ໂອ້ ຢາກຈະເອົາມາແຫຼະ ຢາກເອົາມາຢູ່ນຳໄຮ່ນຳນາ ລ້ຽງງົວລ້ຽງຄວາຍ. ມີໝູປ່າກໍເອົາແຫຼະ. ໂດຍໆ ສົມມຸດວ່າທາງໜຸ່ມໄທເພິ່ນມັກເພິ່ນຮັກໄດ້ຊະ ແມ່ນ້ອຍ ຫຼືວ່າທາງໜຸ່ມລາວບ້ານເຮົານີ້ ກໍຊິເອົາມາຢູ່ພີ້ບໍ່ ຫຼືວ່າຊິໄປຢູ່ນຳເພິ່ນ? ເອີ ມັນບໍ່ມີຜູ້ຢູ່ນຳແມ່ແລ້ວບັດເນາະ. ໂອ້ ບໍ່ມີຜູ້ຢູ່ນຳແມ່ເຈົ້າ. ຄືກັນ ເອີ ແມ່ກໍເຖົ້າແລ້ວ. ຖ້າວ່າມີແບບພໍ່ຮ້າງພໍ່ໝ້າຍທາງເມືອງໄທ ສົມມຸດເພິ່ນຢາກໄດ້ໄປຢູ່ອະໄລປະມານນີ້ ກໍຊິໄປໄປມາໆປະມານນີ້ໄດ້ບໍ່? ເອີ ໄດ້ຢູ່ ໄປໆມາໆນະ. ຄັນໃຫ້ໄປຢູ່ເລີຍນະບໍ່ໄດ້. ໂອ້ ປະແມ່. ປະແມ່ເນາະ. ເອີ ຄືວ່າແມ່ກໍມີອາຍຸແລ້ວ ກໍບໍ່ມີຜູ້ດູແລ ບໍ່ມີຜູ້ດູແລ. ບໍ່ມີ ແມ່ກໍເຖົ້າແລ້ວເນາະ. ໂດຍໆ ກໍຄືໃນຄອບຄົວນີ້ກໍເຈົ້າເປັນຫຼັກເລີຍ. ເອີ ຕອນນີ້ຢູ່ກັນຈັກຄົນຕອນນີ້ ຢູ່ແຕ່ປັດຈຸບັນ? ຢູ່ກັບຫຼານ ກັບລູກຊາຍຜູ້ໜຶ່ງ. ລູກຊາຍຜູ້ໜຶ່ງ ກັບຍາຍເນາະ. ເອີ ເອີ ສີ່ຄົນ. ຫຼານກໍຍັງນ້ອຍ. ຫຼານກໍຍັງນ້ອຍ. ໂດຍໆ ຢູ່ກັນສີ່ຄົນ ພໍ່ແມ່ພີ່ນ້ອງເອີຍ. ກໍນອນກໍກະທ່ອມນີ້ແຫຼະນອນເນາະ. ກະທ່ອມນີ້ແຫຼະນອນກໍ. ໂດຍໆ ນອນກະທ່ອມ ພໍ່ແມ່ພີ່ນ້ອງເອີຍ. ໜຸ່ມເຖົ້າກໍເອົາ 80 ກໍເອົາເນາະ. ບໍ່ເລືອກວ່າຊັ້ນຊະ. ບໍ່ເລືອກ. ຂໍໃຫ້ເພິ່ນແນວໃດ ຂໍໃຫ້ເພິ່ນຮັກບໍ່? ຂໍໃຫ້ເພິ່ນຮັກເພິ່ນແພງ ບໍ່ໃຫ້ເພິ່ນຖິ້ມກໍພໍ. ໂອ້ ໃຫ້ເພິ່ນຮັກແທ້. ຕອນນີ້ຍັງບໍ່ເຈີຄົນຮັກແທ້. ຍັງບໍ່ເຈີ. ຕັ້ງແຕ່ທີ່ວ່າເລີກກັນມານີ້ ຍັງບໍ່ມີຄົນມາຄຸຍເລີຍບໍ່ ຫຼືວ່າແນວໃດ? ບໍ່ມີຄົນມາຄຸຍ ແຕ່ເລີກກັນມາ. ບໍ່ມີເລີຍ? ບໍ່ມີເລີຍ. ຫຼືວ່າມີຜູ້ບ່າວອີ່ຫຍັງມາຈີບອີ່ຫຍັງປະມານນີ້ ບໍ່ມີເນາະ? ບໍ່ມີ. ໂດຍ ຖ້າມີແບບມີອາຍຸນີ້ກໍຢາກໄດ້ມາຢູ່ແບບລ້ຽງງົວລ້ຽງຄວາຍປະມານນີ້ເນາະ. ກໍມາຢູ່ໄຮ່ຢູ່ນາປະມານນີ້. ມາເປັນໝູ່ປ່ານຳກັນກໍພໍໃຈ. ຖ້າເພິ່ນເຮັດນາບໍ່ໄດ້ເດ້ຊະ? ເຮັດນາບໍ່ໄດ້ກໍກິນເຂົ້າຄານາ. ໃຫ້ຄົນເຮັດ. ໃຫ້ຄົນເຮັດ. ກໍຮັບໄດ້ເນາະ. ຮັບໄດ້. ໂອ້ ຢາກມີໝູ່ປາກ. ຢາກມີໝູ່ປາກ ມີຜູ້ນອນປາກນຳກັນນະ. ແມ່ນຢູ່ ຢາກມີຄວາມອົບອຸ່ນວ່າຊັ້ນຊະເນາະ. ອັນນີ້ກໍໝາຍເຖິງວ່າຂາດຄວາມອົບອຸ່ນເລື່ອງທາງຄວາມຮັກນຳເນາະ. ແມ່ນ. ໂດຍ ກໍເລີຍເປີດໃຈຫາສັກເບິ່ງສັກພັກເນາະ. ເປີດໃຈຫາເບິ່ງ ຖ້າຜູ້ໃດສົນໃຈ ພໍ່ແມ່ພີ່ນ້ອງເອີຍ ສາວລຸ້ນໃຫຍ່ເນາະ ກໍຄືວ່າສາວແມ່ຮ້າງລູກສອງເນາະ. ແມ່ນ. ລູກສອງຄົນ ພໍ່ແມ່ພີ່ນ້ອງເອີຍ ຕິດຕໍ່ມາໄດ້ເດີ ພໍ່ແມ່ພີ່ນ້ອງ ຖ້າຜູ້ໃດສົນໃຈເນາະ ຢາກມາຢູ່ພີ້ບໍ່ ຫຼືວ່າຢາກຈະໄປຢູ່ພຸ້ນ ກໍແລ້ວແຕ່ຄຸຍກັນເອງ ພໍ່ແມ່ພີ່ນ້ອງເອີຍ. ທາງນ້ອງເພິ່ນນີ້ກໍບໍ່ຂັດຂ້ອງເນາະ ກໍຄຸຍໄດ້ເນາະ. ຄຸຍໄດ້. ໜຸ່ມໄທໜຸ່ມຫຍັງກໍບໍ່ໄດ້ເລືອກເນາະ. ບໍ່ເລືອກ. ບໍ່ເລືອກ. ຄະແນນເພິ່ນຮັກແທ້ນະ. ໂອ້ ຂໍໃຫ້ເພິ່ນເວົ້າແທ້ ຫຼືວ່າເວົ້າຈິງເນາະ. ໂດຍ ກໍຂໍໃຫ້ເພິ່ນເວົ້າແທ້ເວົ້າຈິງ. ຢ່າຕົວະຢ່າຕົ້ມຄືເກົ່ານະ. ໂດຍ ບໍ່ຢາກເຈັບເທື່ອທີສອງອີກ. ອໍ ບໍ່ຢາກເຈັບ. ຕັ້ງແຕ່ທີ່ວ່າເກີດມານີ້ກໍເປັນຈັ່ງໃດ ອົກຫັກຄັ້ງແລກ ຫຼືວ່າຈັ່ງໃດດຽວນີ້? ຄັ້ງແລກເລີຍ. ໂອ້ ຄັ້ງແລກໃນຊີວິດ. ຄັ້ງແລກຊີວິດເລີຍອັນນີ້. ໂດຍ ຕັ້ງແຕ່ເກີດມາແລ້ວ. ຕັ້ງແຕ່ເກີດມາເນາະ. ຫາກໍມີບາດນີ້. ໂດຍ ມາອົກຫັກຕອນອາຍຸ 40 ເທົ່າໃດແລ້ວສາວ? 45. 45 ອົກຫັກຕອນ 45 ປີເນາະ. ແມ່ນ. ໂອ້ ໂດຍ ອົກຫັກຕອນອາຍຸ 45 ຖ້າອົກຫັກຕອນຍັງນ້ອຍນີ້ກໍຊິບໍ່ເທົ່າໃດດອກເນາະ. ມັນກໍຊິຫາງ່າຍນະ. ຫາງ່າຍ. ອັນນີ້ເຖົ້າແລ້ວຈັ່ງປະກັນນະ. ໂດຍ ເຖົ້າແລ້ວຈັ່ງປະກັນ. ແຕ່ຄວາມຮັກເຮົາມັນກໍມີເນາະ. ມັນກໍຍັງມີຄືເກົ່າແມ່ນບໍ່? ຍັງມີຄືເກົ່າ. ຄວາມຮັກ ຄວາມຄິດເຖິງມັນຍັງມີຄືເກົ່າບາດນີ້. ໂດຍ ເຖົ້າແລ້ວຈັ່ງຖິ້ມກັນ. ໂດຍ ເຖົ້າແລ້ວຈັ່ງຖິ້ມກັນ. ພໍ່ແມ່ພີ່ນ້ອງເອີຍ ຄັນເອົາໄປແລ້ວກໍເພິ່ນກໍໜ້າສົນໃຈຢູ່ເດີພໍ່ແມ່ພີ່ນ້ອງ. ແຕ່ວ່າເພິ່ນກໍຢາກໂຕໃຫຍ່ແດ່ໜ້ອຍໜຶ່ງເນາະ ອວບໆແດ່ ກໍບໍ່ວ່າກັນພໍ່ແມ່ພີ່ນ້ອງເອີຍ. ເພິ່ນກໍເປັນຄົນທີ່ມີມາລະຍາດດີວ່າຊັ້ນຊະ ພູດຈາດີ. ເພາະວ່າຍັງບໍ່ໄດ້ມາຈີບມາລົມມາແອ່ນຈັກເທື່ອ. ໂອ້ ໃນອະນາຄົດຕໍ່ໄປນີ້ ມີແຕ່ຢາກມີແຟນ ຢາກເອົາມາຢູ່ໄຮ່ຢູ່ນາຊື່ໆເນາະ. ໂດຍ ກໍເຮັດໄຮ່ເຮັດນາບໍ່ໄດ້ກໍບໍ່ເປັນຫຍັງ. ບໍ່ເປັນຫຍັງ. ກິນເຂົ້າຄານາ. ກິນເຂົ້າຄານາ. ຂໍໃຫ້ຮັກກັນ. ຂໍໃຫ້ຮັກກັນ. ຂໍໃຫ້ແພງກັນ. ຄະແນນຢ່າຖິ້ມກັນ. ໂອ້ ຂໍໃຫ້ຮັກໃຫ້ແພງ ບໍ່ໃຫ້ປະ. ບໍ່ໃຫ້ປະ ບໍ່ໃຫ້ຮ້າງກັນເບິດເທົ່ານັ້ນ. ບໍ່ໃຫ້ປະ ບໍ່ໃຫ້ຮ້າງ ກໍຄືຢູ່ກັນໄດ້. ໂດຍ ເຖົ້າກໍຢ່າເນາະ. ເຖົ້າກໍຢ່າ ເຖົ້າກໍເອົາ. ໂດຍ ຄ່ອຍທຳມາຫາກິນກັນເນາະ. ສົມມຸດວ່າເພິ່ນມີລູກຫຼາຍເດ້ຊະ ມຸນ ແບບເພິ່ນ ລູກເພິ່ນມານຳປະມານສອງສາມຄົນປະມານນີ້ ເພິ່ນມາຢູ່ນຳ ຊິຮັບເພິ່ນໄດ້ຢູ່ບໍ່? ໄດ້. ໄດ້. ສົມມຸດວ່າເພິ່ນພໍ່ຮ້າງພໍ່ໝ້າຍເນາະ. ສົມມຸດວ່າເພິ່ນມີລູກຕິດມາ ຄະແນນວ່າຢ່າມີເມຍນະ. ໂດຍ ຂໍບໍ່ໃຫ້ມີເມຍຢ່າງດຽວ. ບໍ່ມີເມຍຢ່າງດຽວ. ໂອ້ ມີລູກບໍ່ເປັນຫຍັງເນາະ. ບໍ່ເປັນຫຍັງ ບໍ່ ສຳຄັນ. ຄັນມີເມຍຮັບບໍ່ໄດ້ ຢ້ານບາບ. ໂອ້ ໂດຍ ຖ້າມີເມຍນີ້ຮັບບໍ່ໄດ້ແມ່ນບໍ່? ຢ້ານບາບ. ໂອ້ ຍາດຜົວໝູ່ຢ້ານບາບ. ເຈົ້າ ເຈົ້າ ໃນໃຈເຈົ້າກໍຄິດຢູ່ບໍ່ແມ່ນ ຄິດຊິຍາດຊິຍືດມີບໍ່? ບໍ່ຄິດເດ້ ຢ້ານບາບ. ບໍ່ຄິດ. ມີເມຍແລ້ວແມ່ນບໍ່ເອົານະ ຢ້ານບາບ. ໂອ້ ໂດຍ ຖ້າຄົນມີເມຍນີ້ແມ່ນຂໍນຳເນາະ. ຂໍນຳ ວ່າຊັ້ນຊະ. ພໍ່ແມ່ພີ່ນ້ອງ FC ຂອງເຮົາຄືຊິໄດ້ຍິນເນາະ ພໍ່ແມ່ພີ່ນ້ອງ ທາງນ້ອງເພິ່ນເວົ້າຈາອອກມາແລ້ວ ພໍ່ແມ່ພີ່ນ້ອງ. ຄົນທີ່ມີເມຍເນາະ ເຮົາກໍບໍ່ຢາກໃຫ້ມາຈີບ ບໍ່ຢາກໃຫ້ມາຕົວະຕົ້ມ ວ່າຊັ້ນຊະເນາະ. ມາຕົວະມາຕົ້ມນະ ຢ້ານບາບ. ຢາກຕ້ອນຮັບແຕ່ຄົນໂສດ ວ່າຊັ້ນຊະ ພໍ່ແມ່ພີ່ນ້ອງເອີຍ ຫຼືວ່າເຖົ້າອາຍຸ 80 ລົງມາຫາເທົ່າໃດກໍໄດ້ ພໍ່ແມ່ພີ່ນ້ອງເອີຍ ເລີ່ມຕັ້ງແຕ່ 80 ເນາະ. ເພາະວ່າທາງນ້ອງເພິ່ນນີ້ກໍບໍ່ຕິເລື່ອງອາຍຸຫຼາຍ ພໍ່ແມ່ພີ່ນ້ອງເອີຍ ຂໍໃຫ້ມາຄຸຍ ມາມີຄວາມອົບອຸ່ນກັບເພິ່ນເນາະ ກໍຖືວ່າໂອເຄແມ່ນບໍ່? ໂດຍ ຄືຊິເຂົ້າໃຈແລ້ວເນາະ ທີ່ລາວເວົ້າມານີ້ກໍເຂົ້າໃຈເບິດແລ້ວແຫຼະ ສົງໄສເນາະ. ເຈົ້າ ເຈົ້າ ຊັ້ນກໍຊິໄດ້ ລາໄດ້ບາດນີ້ເນາະ ກໍຊິຈົບສ່ຳນີ້ແຫຼະເນາະ. ເຈົ້າ ເຈົ້າ ເຈົ້າ. ໂອ້ ເພິ່ນມານັ່ງເຝົ້າຕິ ມານັ່ງເຝົ້າເບິດມື້ເບິດເວັນ. ຕອນເຊົ້າມາ ຕອນແລງມາ. ໂດຍ ໂດຍ ມາເທື່ອກໍມືດ ເມືອງົມເມືອ. ເຈົ້າກໍບໍ່ໄດ້ສັງເກດບໍ່? ບໍ່ ບໍ່ໄດ້ສັງເກດຫຍັງນະ ບໍ່ຮູ້ວ່າເພິ່ນຈະຫຼິ້ນ ເພິ່ນຫຼິ້ນກັນ. ໂອ້ ຖາມຜົວກໍວ່າ ແມ່ໝໍຂັນນີ້ມາຫຍັງວະ? ໂດຍ ໂດຍ ລາວມາຫຼິ້ນເພິ່ນວ່າ. ໂດຍ ມາຫຼິ້ນຫຍັງ ຄືມາອັນມື້ໜຶ່ງສອງເທື່ອສາມເທື່ອວະ? ບໍ່ຄ້ານມາແທ້ວະ. ໂດຍ ຢ່າແລ້ວລາວມາຫຼິ້ນເນາະເພິ່ນນະ. ໂຕກໍບໍ່ຮູ້ວ່າເພິ່ນເມຍເພິ່ນ ບໍ່ຮູ້ຈັກຫຍັງນະ ຊື່ຢູ່. ໂດຍ ໂດຍ ຄຳເຂົາຕົວະຂ້າກໍໄດ້ຂ້ານະ. ແຕ່ເວລາລາວມາຫຼິ້ນໄດ້ໃສ ລາວກໍຫຼິ້ນນຳເຈົ້າຢູ່ບໍ່? ກໍຫຼິ້ນ ຫຼິ້ນນຳກັນ ນັ່ງນຳກັນ ຜູ້ບ່າວກໍມານັ່ງນຳກັນນີ້ແຫຼະ. ໂອ້ ນັ່ງເວົ້າກັນນະ ເວົ້າມຶງເວົ້າກູ ກູເວົ້າມຶງນະ ຫົວແຊວໆນະ. ກໍບໍ່ຮູ້ວ່າເພິ່ນຫຼິ້ນກັນ ບໍ່ໄດ້ສັງເກດເນາະ ບໍ່ໄດ້ສັງເກດ ບໍ່ໄດ້ສັງເກດວ່າເພິ່ນມີຄວາມອັນນັ້ນກັນເນາະ. ເຊີຍໆ ເຊີຍໆ ບໍ່ຈັກຫຍັງເລີຍ. ໂດຍ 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 ໂດຍ. ໝູ່ບ້ານເມືອງວ່າຄືຊົ່ວແທ້ ຜົວຫຼິ້ນສາວກໍຍັງບໍ່ຈັກ. ກໍມັນບໍ່ຮູ້ແລ້ວ ມັນບໍ່ຈັກແລ້ວວ່າ ກໍວ່າສ່ຽວເນາະ ວ່າສ່ຽວມາຫຼິ້ນນຳ. ສາວກໍບໍ່ແມ່ນສາວທາງອື່ນເນາະ. ກໍແມ່ນສາວທາງອື່ນ ສ່ຽວໝູ່ກັນ. ສ່ຽວໝູ່ກັນ. ສ່ຽວຮັກສ່ຽວແພງ ມີຫຍັງກໍແບ່ງປັນກັນກິນ. ມີຫຍັງກໍແບ່ງປັນກັນກິນ. ແບ່ງຖືກດີເນາະ. ແບ່ງຖືກດີ ແບ່ງຮອດຜົວ ບໍ່ແມ່ນຊະແບ່ງແຕ່ອັນ ແຕ່ແຈ່ວແຕ່ແກງບາດ ນັ້ນແຫຼະ ແບ່ງຖືກດີ. ແບ່ງຮອດຜົວບາດ. ໂອ້ ໂດຍ ບໍ່ແມ່ນແຕ່ແບ່ງເຂົ້າແບ່ງນ້ຳບາດ ແບ່ງຮອດຜົວບາດ. ໂດຍ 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 ບໍ່ແມ່ນແຕ່ແບ່ງເຂົ້າແບ່ງນ້ຳ ແບ່ງຮອດຜົວໃຫ້ໝູ່ບາດນີ້ ແບ່ງຮອດຜົວໃຫ້ໝູ່. ເພິ່ນກໍ ຜູ້ບ່າວມີເງິນເສຍ ເພິ່ນກໍເອົາໃຫ້ໂລດ 10 ລ້ານກໍ. ໂອ້ ໂດຍ ໂດຍ ໂດຍ. ຜູ້ບ່າວບໍ່ມີເງິນເສຍນະຕິ. ຜູ້ບ່າວມີເງິນເສຍ ເພິ່ນກໍເອົາໃຫ້ໂລດ 10 ລ້ານບາດ. ເຈົ້າ ນັບໃຫ້ໂລດ. ເພິ່ນໄປໄດ້ລັບໄດ້ດີແລ້ວ ເພິ່ນໄດ້ເມຍຮັ່ງເມຍມີແລ້ວບາດນີ້. ລົງແຕ່ລົດຂຶ້ນຍົນ ລົງແຕ່ຍົນຂຶ້ນລົດແລ້ວບາດນີ້. ລືມເຮົາແລ້ວບາດນີ້ ເຮົາທຸກ ທຸກຕິ. ບໍ່ເປັນຫຍັງ ສູ້ ສູ້ ລືມລູກລືມເມຍແລ້ວບາດນີ້. ເພິ່ນລືມແລ້ວຕິ. ເອົາ ຄືຮູ້ວ່າເພິ່ນລືມ? ຮູ້ແລ້ວເນາະ ເພິ່ນບໍ່ປາກບໍ່ເວົ້ານຳເນາະ. ຢາກໃຫ້ເພິ່ນມາປາກນຳເວົ້ານຳບໍ່ ຫຼືວ່າ ເພິ່ນບໍ່ປາກຊ້ຳນະ ປາກກໍບໍ່ປາກນະ ເພິ່ນມີເມຍຮັ່ງເດ້. ໂດຍ ໂດຍ ໂດຍ. ເງິນຄຳເພິ່ນກໍບໍ່ອຶດບໍ່ຢາກ ເພິ່ນລືມເຮົາໄດ໋. ເພິ່ນລືມເນາະ. ລືມແລ້ວ ລືມຮອດລູກ ລືມຮອດເມຍເດ້. ລູກຈັກກິນໃສ ຈັກນອນໃສ ກໍເພິ່ນກໍບໍ່ສົນແລ້ວບາດນີ້. ລູກເຕົ້າເດ້ ບໍ່ໄດ້ໂທຫາພໍ່ຫາແມ່ບໍ່? ບໍ່ໄດ້ໂທຫາບໍ່? ໂທຫາຢູ່. ລູກເພິ່ນວ່າແນວໃດເນາະ? ເຂົາວ່າລືມແລ້ວກໍຢ່າ ເຂົາວ່າ. ເພິ່ນເວົ້າບໍ່ວ່າເພິ່ນລືມ ຫຼືວ່າເພິ່ນບໍ່ປາກໄປຊື່ໆ? ກໍມັນເອງຫັ້ນແຫຼະເວົ້າລືມ. ໂອ້ ລືມອະດີດເກົ່າຫັ້ນນະ. ລືມອະດີດເກົ່າແລ້ວ ເຄີຍຢູ່ນອນນຳກັນ ແລ້ວກໍລືມເບິດ. ໂອ້ ລືມຄອບຄົວເກົ່າ. ລືມຄອບຄົວເກົ່າ. ໄປພໍ້ບາງຮັ່ງບາງມີແລ້ວກໍລືມບາດນີ້. ໂດຍ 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 ເປັນແບບນີ້ເນາະ. ແຕ່ລູກເຕົ້ານີ້ເພິ່ນກໍຄຸຍ ກໍເວົ້າແບບນີ້ ເວົ້າກັບລູກກໍຕິ. ເຫັນລູກເພິ່ນກໍບໍ່ໄດ້ເອົາເງິນເອົາຄຳໃຫ້ດອກ ເພິ່ນກໍຖາມໄປຊື່ ເພິ່ນກໍໄປ. ໂອ້ ໂດຍ ໂດຍ ໂດຍ. ສະແດງວ່າເພິ່ນລືມແລ້ວ ເພິ່ນບໍ່ເອົາຫຍັງໃຫ້. ເຈົ້າ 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 ສະແດງວ່າເພິ່ນລືມເນາະ. ລືມ ລືມແລ້ວ ລືມລູກລືມເຕົ້າແລ້ວ ເພິ່ນໄດ້ເມຍຮັ່ງເມຍມີເດ້. ເຮົາກໍຊິບໍ່ເວົ້າຫຍັງຫຼາຍ ພີ່ນ້ອງ ເພາະວ່າທາງສາວເພິ່ນກໍຢາກເວົ້າໄປໄຫ້ໄປເນາະ. ເວົ້າເລື່ອງອະດີດມາແລ້ວ ນ້ຳຕາຄຸ ໂດນໃຈເພິ່ນ ພີ່ນ້ອງເນາະ ກໍບໍ່ວ່າກັນ ພີ່ນ້ອງເອີຍ. ເຮົາກໍຂໍໂທດຂໍອະໄພເນາະ ທີ່ເວົ້າລ່ວງເກີນໄປ ພີ່ນ້ອງເອີຍ. ເວົ້າມານ້ຳຕາມັນຍ້ອຍ. ໂດຍ ທາງສາວເພິ່ນກໍຄົງຄຽດແຄ້ນວ່າຊັ້ນຊະ ຄວາມເຈັບປວດຢູ່ໃນຫົວໃຈແມ່ນບໍ່? ແມ່ນ. ກໍເລີຍຢາກອາລົມ ຢາກລະບາຍມາໃຫ້ທາງ FC ເຮົາຟັງ ຫຼືວ່າໃຫ້ພໍ່ນ້ອງຄົນໜ້າຟັງ ພໍ່ແມ່ພີ່ນ້ອງເນາະ. ຖ້າເວົ້າໄປແລ້ວເປັນຈັ່ງໃດ ມັນຮູ້ສຶກສະບາຍໃຈບໍ່? ເວົ້າໄປແລ້ວມັນສະບາຍໃຈເດ້ ຄືສະບາງກວກນຳຫົວໃຈນີ້. ໂດຍ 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 ເວົ້າ ຄືມັນມີຄວາມອຶດອັດແມ່ນບໍ່? ມີຄວາມ ມັນຕຶງໃນນ້ຳໃຈນີ້. ໂດຍ ໂດຍ ໂດຍ. ເວົ້າອອກມາແລ້ວມັນຄືມີອັນສະບາຍ. ເຈົ້າ ເຈົ້າ. ເວົ້າສູ່ໝູ່ຟັງຊີ້ນະ. ໂດຍ ເວົ້າສູ່ໝູ່ຟັງ ເວົ້າສູ່ໝູ່ຟັງແລ້ວ ຄວາມຄຽດຄວາມເຈັບມັນເປັນແບບໃດ ເວົ້າສູ່ໝູ່ຟັງ. ໂດຍ ໂດຍ. ຈັ່ງໃດກໍຂໍຂອບໃຈຫຼາຍໆເນາະ ທີ່ເລົ່າເລື່ອງທີ່ເປັນມາໃນຊີວິດຕົວເອງແມ່ນບໍ່? ຊີວິດຕົວເອງເປັນນີ້ເນາະ. ຊີວິດຕົວເອງເປັນນະ. ໂດຍ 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 ໂດຍ. ຊັ້ນກໍຊິເອົາໄວ້ສ່ຳນີ້ກ່ອນເນາະ ທັງໝົດເນາະ. ຄ່ອຍເຈີກັນໃນຮອບໜ້າອີກເນາະ. ເຈົ້າ ສະບາຍດີ. ສະບາຍດີ. ພໍ່ແມ່ພີ່ນ້ອງເອີຍ ຫຼັງຈາກທີ່ໂອ້ລົມກັບແມ່ຮ້າງລູກສອງ ພໍ່ແມ່ພີ່ນ້ອງເອີຍ ເພິ່ນກໍຄືມາລະບາຍອາລົມວ່າຊັ້ນໆເນາະ ພໍ່ແມ່ພີ່ນ້ອງ ລະບາຍທີ່ຄວາມເຈັບແສບຢູ່ໃນໃຈຂອງເພິ່ນ ພໍ່ແມ່ພີ່ນ້ອງເອີຍ. ມື້ນີ້ພໍ່ນ້ອງໂຄນາກໍໄດ້ຮັບຮູ້ ພໍ່ແມ່ພີ່ນ້ອງໄດ້ຮັບຊົມເນາະ ໂດຍກໍໄດ້ຮັບຟັງ ພໍ່ແມ່ພີ່ນ້ອງເອີຍ ກໍໄດ້ຖ່າຍທຳໃຫ້ທາງ FC ຂອງເຮົາຮັບຊົມກັນຄືເກົ່າ ພໍ່ແມ່ພີ່ນ້ອງເອີຍ. ຖ້າພໍ່ແມ່ພີ່ນ້ອງທ່ານໃດເນາະ ສົນໃຈ ຫຼືວ່າຈະເປັນໜຸ່ມໂສດເນາະ ໜຸ່ມພໍ່ຮ້າງພໍ່ໝ້າຍ ພໍ່ແມ່ພີ່ນ້ອງ ມີລູກຕິດ ພໍ່ແມ່ພີ່ນ້ອງເອີຍ ຫຼືວ່າອາຍຸ 80 ຫຼືມາຫາ ນັບຕັ້ງແຕ່ນ້ອຍໆຂຶ້ນໄປຫາ 80 ປີ ພໍ່ແມ່ພີ່ນ້ອງ ທາງນ້ອງເພິ່ນນີ້ກໍຮັບໄດ້ ພໍ່ແມ່ພີ່ນ້ອງ ເຮັດໄຮ່ເຮັດນາບໍ່ໄດ້ບໍ່ເປັນຫຍັງ ພໍ່ແມ່ພີ່ນ້ອງ ຂໍໃຫ້ວ່າມີຄົນປາກຄົນເວົ້ານຳເພິ່ນ ພໍ່ແມ່ພີ່ນ້ອງ ເພິ່ນກໍດີໃຈ ພໍ່ແມ່ພີ່ນ້ອງເນາະ. ໂດຍຖ້າພໍ່ແມ່ພີ່ນ້ອງທ່ານໃດສົນໃຈເນາະ ຢາກຈະໂອ້ຈະລົມກັບສາວ ພໍ່ແມ່ພີ່ນ້ອງເອີຍ ກໍຕິດຕໍ່ມາທາງຊ່ອງທາງພໍ່ນ້ອງໂຄນາໄດ້ ພໍ່ແມ່ພີ່ນ້ອງເອີຍ. ກໍຍິນດີທີ່ຈະເປັນສະພານຮັກໃຫ້ ພໍ່ແມ່ພີ່ນ້ອງ ຫຼືວ່າສະພານບຸນໃຫ້ ກໍແລ້ວແຕ່ ພໍ່ແມ່ພີ່ນ້ອງເນາະ. ໂດຍຈັ່ງໃດກໍຂໍຂອບບຸນຂອບຄຸນເນາະ ທາງ FC ທີ່ຕິດຕາມຊົມຊ່ອງພໍ່ໂຄນາມາຕະຫຼອດເດີ ພໍ່ແມ່ພີ່ນ້ອງ. ກໍສຳລັບຄລິບນີ້ເນາະ ພໍ່ໂຄນາເວົ້າບໍ່ມ່ວນ ບໍ່ນວນຫູ ບໍ່ຖືກບໍ່ຕ້ອງ ກະຜິດພາດປະການໃດກໍຂໍໂທດຂໍອະໄພເນາະ. ກ່າວຄຳວ່າສະບາຍດີ ສະບາຍດີ.